ໃນວັນທີ 18 ກຸມພາ 2019 ກອງຕິດຕາມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ສົມທົບກັບກົມອະນາໄມ ແລະ ສົ່ງເສີມສຸຂະພາບ ກະຊວງສາທາລະນະສຸກ, ຄະນະຄຸ້ມຄອງໂຄງການທາງລົດໄຟລາວ-ຈີນ, ກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍບັນດາຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງ ລົງກວດກາແກ້ໄຂບັນຫາຜົນກະທົບຈາກການຂຸດເຈາະອຸມົງຂອງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນ ເຂດບ້ານວຽງແກ້ວ ເມືອງກາສີ ແຂວງວຽງຈັນ ທີ່ສົ່ງຜົນໃຫ້ເກີດມີປາຕາຍຢູ່ຫ້ວຍຫີນຊາ ແລະ ສາຍນ້ຳລີກ. ຜົນການກວດກາເບື້ອງຕົ້ນ ພົບເຫັນການຮົ່ວໄຫຼຂອງສານເຄມີທີ່ນຳໃຊ້ກໍ່ສ້າງ ທີ່ໃຊ້ເລັ່ງເຮັດໃຫ້ຊີມັງແຂງໂຕໄວ ຮົ່ວໄຫຼລົງສູ່ສາຍນ້ຳດັ່ງກ່າວ, ຄາດວ່າແມ່ນສາເຫດຂອງປາຕາຍໃນຄັ້ງນີ້. ເຊິ່ງຄະນະກວດກາສະເພາະກິດກໍໄດ້ລົງກວດກາພື້ນທີ່ຕົວຈິງ ພ້ອມທັງເກັບຕົວຢ່າງນ້ຳໄປວິໄຈ ແລະ ແນະນຳໃຫ້ບໍລິສັດໂຈະກິດຈະການຊົ່ວຄາວ ເພື່ອກວດກາ ແລະ ລໍຖ້າຜົນການວິໄຈນ້ຳ. ຖ້າແມ່ນຜົນກະທົບຕໍ່ສາຍນ້ຳຄັ້ງນີ້ມາຈາກການກໍ່ສ້າງເສັ້ນທາງລົດໄຟລາວ-ຈີນ, ທາງໂຄງການຕ້ອງຮັບຜິດຊອບໃນການຟື້ນຟູສິ່ງແວດລ້ອມ, ລວມທົດແທນຄ່າເສຍຫາຍທັງໝົດ. ປັດຈຸບັນ, ອົງການປົກຄອງທ້ອງຖິ່ນໄດ້ແຈ້ງໃຫ້ປະຊາຊົນບໍ່ໃຫ້ນຳໃຊ້ນ້ຳໃນໄລຍະນີ້ ຈົນກວ່າການກວດກາມີຄວາມປອດໄພ ຈຶ່ງຈະແຈ້ງໃຫ້ນຳໃຊ້ຄືນ.